ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ທາງແຊນແນວຂອງເຮົາ ຕາບສະເກວສະຕູດິໂອເນາະ, ມື້ນີ້ຊິມາແນະນຳເທັກນິກໃນການລົບໄຟລ໌ຂີ້ເຫຍື້ອທີ່ຢູ່ໃນໂມເດວຂອງເຮົາ. ສຳລັບເທັກນິກໂຕນີ້ ຄືບາງຄົນອາດຈະຮູ້ແລ້ວ, ແຕ່ວ່າສຳລັບຄົນທີ່ບໍ່ຮູ້ລະແມ່ນໃຫ້ເຮັດຕາມໂຕນີ້ເລີຍ. ວິທີເທັກນິກໂຕນີ້ຊິສາມາດລົດຂະໜາດຂອງໂມເດວນະໄປໄດ້ຫຼາຍເຕີບ. ມາລອງກວດເບິ່ງເລີຍເດີ້. ກົດທີ່ວິນໂດເນາະ ໂມເດວອິນໂຟ. ຕອນນີ້ຂະໜາດຂອງໂມເດວໂຕນີ້ແມ່ນທັງໝົດແມ່ນ 29 ເມກເນາະ. ບັດນີ້ຊິມາລອງເບິ່ງເນາະ ຖ້າເຮົາລົບໄຟລ໌ໂຕນີ້ເນາະ ປັບ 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 ໄປແລ້ວເນາະ. ລອງກົດເຊບເບິ່ງບາດໜຶ່ງ. ເຮົາລອງກົດເຊບບາດໜຶ່ງ. ໂອເຄ ກົດມາທີ່ວິນໂດ ໂມເດວອິນໂຟ. ຕອນນີ້ກໍເຖິງຈະລົບໂມເດວໄປແລ້ວ ແຕ່ວ່າຄວາມຈຳກໍໄດ້ລົດໄປໜ້ອຍໜຶ່ງ ຄືຍັງ 29 ຄືເກົ່າຫັ້ນນະ. ແລ້ວບັດນີ້ຊິມາສອນເທັກນິກໃນການລົບໄຟລ໌ຂີ້ເຫຍື້ອເນາະ ຄືໃຫ້ເຂົ້າມາທີ່ຄອມໂພເນັນເນາະ ອິນໂມເດວ ນີ້ເຫັນບໍ່? ເຮົາຊິມາເຈີຮູບລົດເຮົາໂຕທີ່ອັນເຮົາລົບມື້ກີ້ນະ. ຄວາມໝາຍຄື ເຖິງເຮົາຈະລົບຈາກໜ້າຕ່າງໂຕນີ້ໄປກໍຢ່າ ແຕ່ວ່າໂມເດວນັ້ນມັນຖືກເຊບເຂົ້າໃນ ຢູ່ໃນໂມເດວຂອງເຮົາຫັ້ນນະ. ຄືເຖິງເຮົາຈະລົບອອກຈາກບ່ອນນີ້ໄປເນາະ ເຮົາສາມາດດຶງກັບມາຄືນກໍໄດ້ນີ້ ສາມາດດຶງກັບລົດກັບມາຄືນໄດ້ ຫຍັງປະມານນີ້ນະ ເຫັນບໍ່? ປະມານນີ້. ແລ້ວບັດນີ້ຊິມາລົບໄຟລ໌ຂີ້ເຫຍື້ອອອກຈາກບໍລິເວນນີ້ ບໍ່ໃຫ້ມັນມີເລີຍບັດນີ້ນະ ເພື່ອໃຫ້ໂມເດວເຮົາເບົາຂຶ້ນເນາະ. ໃຫ້ເຮົາມາທີ່ດີເທວ Purge Unused ລໍຖ້າແປັບໜຶ່ງ. ໂອເຄເນາະ ຕອນນີ້ມາສັງເກດເບິ່ງໃນບໍລິເວນນີ້ ບໍ່ມີໂມເດວລົດແລ້ວເນາະ. ໂອເຄ ແລ້ວບັດນີ້ກົດເຊບບາດໜຶ່ງ ກົດທີ່ວິນໂດ ໂມເດວອິນໂຟ ເດ ຈາກ 29 ເມກ ເຫຼືອ 5 ເມກ ຄືລົດໄປໄດ້ແບບສຸດຍອດເລີຍຊີ້ນະ. ສຳລັບເທັກນິກໂຕນີ້ກະຄິດວ່າໜ້າຈະມີປະໂຫຍດ. ເປັນຈັ່ງໃດກະກົດໄລກົດແຊເພື່ອເປັນກຳລັງໃຈ.